ການຂາຍຊາດທີ່ຈະແຈ້ງທີ່ເຮົາເຫັນປັດຈຸບັນນີ້ ແມ່ນຫຍັງ? ແມ່ນເຂົາອະນຸຍາດໃຫ້ຈັກກະພັດທ້ອງຖິ່ນເຂົ້າໄປສຳປະທານທີ່ດິນຢູ່ເມືອງລາວຫັ້ນ ຫຼາຍຮ້ອຍຫຼາຍພັນກິໂລແມັດ ທົ່ວປະເທດ ເປັນເວລາ 30 ປີ 50 ປີ 100 ປີ ຕໍ່ໆໄປ ແລ້ວແຕ່ເຂົາຈະເຮັດຕາມໃຈມັກເຂົາ. ແລ້ວເຂົາກໍຍັງອະນຸຍາດໃຫ້ຂົນເອົາປະຊາຊົນຂອງຈັກກະພັດທ້ອງຖິ່ນ ເຂົ້າໄປຢູ່ເທິງຜືນແຜ່ນດິນລາວ ເປັນຈຳນວນຫຼາຍໝື່ນຫຼາຍແສນຄອບຄົວ ສະເລ່ຍແລ້ວຫຼາຍລ້ານ. ແລ້ວພວກເຂົາກໍໄລ່ປະຊາຊົນລາວເຮົາ ຜູ້ມີກຳເນີດຢູ່ຫຼາຍເຊັ່ນຄົນນະ ໜີຈາກຖິ່ນກຳເນີດຂອງພວກຕົນ ເຮັດໃຫ້ປະຊາຊົນເຈັບແສບ ຄຽດແຄ້ນ ທໍລະມານຢູ່ບໍ່ເລີກບໍ່ແລ້ວຈັກເທື່ອ. ອີກບໍ່ພໍເທົ່າໃດປີ ປະຊາຊົນລາວຜູ້ເປັນເຈົ້າຂອງປະເທດ ກໍຈະກາຍເປັນຜູ້ຂໍເຊົ່າ. ຈັກກະພັດທ້ອງຖິ່ນຜູ້ຂໍເຊົ່າ ກໍຈະກາຍເປັນເຈົ້າຂອງປະເທດ ຫຼືເຈົ້າຂອງແຜ່ນດິນຢ່າງຜູກຂາດ. ນີ້ລະຄືການຂາຍຊາດຂອງເຫຼົ່າຜະເດັດການຄອມມູນິດປັດຈຸບັນ.